ນີ້ໆໆ ຊີ້ນໝູ ໂດຍ ກັບວຸ້ນເສັ້ນ ໂດຍ ມາເພື່ອໃຫ້ເຈົ້າໄດ້ຊົດ ໂດຍ ແລ້ວກໍຜັກກາດຂາວຕົ້ມໃສ່ກັນ ໂດຍ ລະຊົດນະ ເຈົ້າເຂົ້າໃຈບໍ່? ໂດຍ ເຄີຍຢູ່ບໍ່? ເຄີຍ. ນີ້ລະ ກິນໃຫ້ມີເຫື່ອມີແຮງ ນີ້ ຊີ້ນໝູກັບອັນວຸ້ນເສັ້ນນີ້ ແລ້ວໝາກແຕງ ໂດຍ ສອງຖົງ ຜ່ານກິນກັບແຈ່ວ ໂດຍ ຂອບໃຈທາງຜູ້ໃຫຍ່ເພິ່ນພຸ້ນແຫຼ້ວ ເພິ່ນບອກໃຫ້ຊື້ມາ ແລະອັນ ຍັງແບບວ່າເຄື່ອງໃຊ້ຂອງສອຍເດັກນ້ອຍນີ້ ຂາດເຫຼືອຕົວໃດແດ່ນ້ອງຕຸ? ເຫຼືອຜ້າອ້ອມ ແລ້ວກໍແພມເພີດ. ແພມເພີດນະໃຊ້ໄດ້ຫຼືບໍ່ນ້ອຍຊ່ຳນີ້? ໃຊ້ໄດ້. ຄັນໃຊ້ໄດ້ລະອ້າຍຊິຊື້ເຂົ້າມາ. ໂດຍ. ຜ້າອ້ອມກັບແພມເພີດເນາະ. ໂດຍ. ແລ້ວກໍຂວດນົມບໍ່? ນົມບໍ່ໄດ້ໃຊ້ເນາະ. ຍັງເຫຼືອເຂົ້າແລັກເພິ່ນ. ຍັງກິນບໍ່ໄດ້ເນາະ ເຂົ້າຊີຣີແລັກ ຍັງບໍ່ໄດ້ ໃຫ້ລາວກິນນົມກ່ອນເນາະ. ດຽວນ້ອງກິນເຂົ້າຊີແລັກຈັ່ງວ່າກັນນະ ເຫັນວ່າກໍໄດ້. ນີ້ພີ່ນ້ອງເອີຍ ຊິປະໄວ້ນີ້ກ່ອນ. ຜົວໄປທາງໃດມື້ນີ້? ໄປແບກອ້ອຍ. ໄປຂຶ້ນອ້ອຍແຫຼະ? ໂດຍ. ໂອ້ ນອນນີ້ບໍ່ກັບຜົວແຕ່ລະຄືນນະ? ໂດຍ. ໃຜນອນບ່ອນນະ? ບໍ່ມີໃຜ. ໂອ້ ລາວວ່າໃຫ້ໄກ່ນອນ. ໂອ້ຍ. ໃຫ້ກິນໄດ໋. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ໂດຍ ສະບາຍດີເດີ ເປີດພາບຂຶ້ນກ່ອນເນາະ ມາຢ້ຽມນ້ອງຕຸກມື້ນີ້ເນາະ ມາຢ້ຽມຢາມເພິ່ນ ເຂົ້າມາເບິ່ງກ່ອນພີ່ນ້ອງເອີຍ. ຫຼັງຈາກທີ່ມາສົ່ງເພິ່ນແລ້ວ ເຮົາກໍຍັງບໍ່ໄດ້ມາເບິ່ງວ່າເພິ່ນເປັນຈັ່ງໃດ ຢູ່ກິນຈັ່ງໃດພີ່ນ້ອງເອີຍ. ມາຮອດເຮືອນປູ່ນ້ອງຕຸກແລ້ວ ຕອນນີ້ກໍໄດ້ພີ່ນ້ອງເອີຍເນາະ. ແຕ່ວ່າເພິ່ນຢູ່ກະຕ໊ອບຢູ່ລ່າງພຸ້ນກັບອັນ ທາງອັນຜົວເພິ່ນ ເພາະວ່າຢູ່ນີ້ປູ່ຍ່າເພິ່ນຊິຢູ່ຫັ້ນນະເນາະ. ກະຖືວ່າເປັນການຕັດສິນໃຈຂອງເພິ່ນ ຢູ່ພຸ້ນກະມັນບໍ່ມີນ້ຳບໍ່ມີໄຟ ກະແມ່ນຄວາມເພິ່ນເນາະ. ອີກຢ່າງກະ ເວົ້າຫຼາຍພີ່ນ້ອງເອີຍ ມັນນັ້ນແລ້ວແຕ່ການຕັດສິນໃຈ. ເຮົາເຂົ້າມາມື້ນີ້ ເຮົາຊິເຂົ້າມາເບິ່ງຮ້ານລາວກ່ອນພີ່ນ້ອງເອີຍ ວ່ານ້ອງຂາດເຫຼືອຫຍັງ ທີ່ວ່າເຄື່ອງໃຊ້ຂອງສອຍເດັກນ້ອຍຫັ້ນນະເນາະ. ອັນໃດຂາດ ອັນໃດບໍ່ມີແດ່ ເຮົາກະມາຕາມຈຸດປະສົງຂອງຜູ້ໃຫຍ່ເພິ່ນບອກຫັ້ນລະເນາະພີ່ນ້ອງ. ມາເບິ່ງກ່ອນວ່າອັນໃດແດ່ຂາດເຫຼືອ ນ້ອງກິນຫຍັງໄດ້ແດ່ ເວລາເຮົາເຂົ້າມາມື້ໜ້າມື້ໃນ ເຮົາຊິໄດ້ຊື້ນັ້ນຊື້ນີ້ມາຝາກມາຕ້ອນຫັ້ນນະພີ່ນ້ອງ. ເພາະວ່າຖ້າບໍ່ມາຖາມກ່ອນ ເຮົາຊິບໍ່ຮູ້ເດ້ວ່າໃຜກະລຳແບບໃດ ກິນແບບໃດໄດ້ຫັ້ນນະເນາະ. ເພາະວ່າແຕ່ລະໝູ່ບ້ານແຕ່ລະຄົນນີ້ມັນຊິກະລຳບໍ່ຄືກັນພີ່ນ້ອງເອີຍ. ແຕ່ວ່າບ່າວບອນນະໄດ້ຊື້ເຂົ້າມາແລ້ວ ບັດນີ້ເປັນໝາກແຕງກວາ ແລ້ວກະວຸ້ນເສັ້ນ ຊີ້ນໝູ ລອງເບິ່ງວ່າເພິ່ນຊິກິນໄດ້ບໍ່. ອັນນີ້ກະ ແຕ່ວ່າສັງເກດເບິ່ງແຕ່ລະທ່ານໝູ່ບ້ານ ບໍ່ມີໃຜຜິດຈັກຄົນ ກະເລີຍຊື້ເອົາແບບນີ້ໄປ. ເດ້ຊັ້ນນະ ມາຈອດລົດຢູ່ນີ້ເລີຍ ລູກຊາຍມານຳ. ສະບາຍດີລູກ. ສະບາຍດີ. ນ້ອງຫຼັບບໍ່? ນ້ອງກໍມານຳເດ້ ນ້ອງລູກສາວຫຼັບ ລູກສາວມານຳພໍ່ຫຼັບປີ້ງ ເພາະວ່າອັນນັ້ນ ແມ່ເພິ່ນຄາວຽກ. ເອົາລົງມາກິ ຫິວນະ. ແປັບ ໂຕຫາເກີບນີ້ ໂຕຫິ້ວເອົາເດີ ສະເປັນຖົງຊີ້ນໝູນີ້ ພໍ່ຊິຫິ້ວໝາກແຕງກັບອັນ ຜັກກາດຂາວ ຊື້ມາກະວ່າຕົ້ມກິນໄດ້ຫຼາຍພີ່ນ້ອງ. ໝາກແຕງນີ້ກະຜ່ານກິນກັບແຈ່ວ. ຄ່ອຍໆ ງັບເຂົ້າ. ເອົາຊ່ຳນັ້ນລະ ໃຫ້ນ້ອງເຂົານອນ. ອັດໄວ້ແບບນັ້ນລະ ໄປ. ນ້ອງເຂົານອນຢູ່ ກະເລີຍບໍ່ໄດ້ຕິດລົດໄວ້ພີ່ນ້ອງເອີຍ. ມາກັບລູກຊາຍ. ເອົ້າ ລະວັງລົ້ມເດ້ລູກເອີຍ. ອໍ ໂຕ ເພິ່ນຢູ່ກັບໃຜນໍຢູ່ນີ້? ນີ້ບໍ່ຕົ້ມນ້ຳຮ້ອນນ້ຳຫຍັງກິນນະ? ໂອ້ ໄດ້ຫຍັງນະທ້າວພໍ່? ມາເບິ່ງນຳດູນີ້ ກິນໄດ້ບໍ່ນີ້? ຂ້ອຍຊື້ມານີ້ ເພິ່ນວ່າ ນີ້ ໂອ້ ບໍ່ ເອົາມາໃຫ້ນ້ອງ ຖາມນ້ອງຕຸກວ່າກິນຫຍັງໄດ້ບໍ່ແບບນີ້? ເກີບຫັ້ນນະ. ໂອ້ ໄດ້ເບິດ. ກິນໄດ້ເບິດ. ແຕງພີ່ນ້ອງ. ແມ່ນບໍ່? ໄດ້ປູແບບນີ້ບໍ່ດຽວນີ້? ໂອ້ຍ ອ້າຍວ່າຊິເຂົ້າໄປກ້ອງນຳ. ນັ່ງຢູ່ນອກນີ້ແລ້ວ. ນີ້ ຕຸກ ນັ່ງໂລດ. ນີ້ໆໆ ຊີ້ນໝູ ໂດຍ ກັບວຸ້ນເສັ້ນ ໂດຍ ມາເພື່ອໃຫ້ເຈົ້າໄດ້ສົດ ໂດຍ ແລ້ວກໍຜັກກາດຂາວຕົ້ມໃສ່ກັນ ໂດຍ ລະສົດນະ ເຈົ້າເຂົ້າໃຈບໍ່? ໂດຍ. ເຄີຍຢູ່ບໍ່? ເຄີຍ. ນີ້ລະ ກິນໃຫ້ມີເຫື່ອມີແຮງ. ນີ້ ຊີ້ນໝູກັບອັນວຸ້ນເສັ້ນນີ້ ແລ້ວໝາກແຕງ ໂດຍ ສອງຖົງ ຜ່ານກິນກັບແຈ່ວ. ໂດຍ. ຂອບໃຈທາງຜູ້ໃຫຍ່ເພິ່ນພຸ້ນແຫຼ້ວ ເພິ່ນບອກໃຫ້ຊື້ມາ. ແລະອັນ ຍັງແບບວ່າເຄື່ອງໃຊ້ຂອງສອຍເດັກນ້ອຍນີ້ ຂາດເຫຼືອຕົວໃດແດ່ນ້ອງຕຸກ? ເຫຼືອຜ້າອ້ອມ ແລ້ວກໍແພມເພີດ. ແພມເພີດນະໃຊ້ໄດ້ຫຼືບໍ່ ນ້ອຍຊ່ຳນີ້? ໃຊ້ໄດ້. ຄັນໃຊ້ໄດ້ລະອາດຊິຊື້ເຂົ້າມາ. ໂດຍ. ຜ້າອ້ອມກັບແພມເພີດເນາະ. ໂດຍ. ແລ້ວກໍຂວດນົມບໍ່? ນົມບໍ່ໄດ້ໃຊ້ເນາະ. ຍັງເຫຼືອເຂົ້າແລັກເພິ່ນ. ຍັງກິນບໍ່ໄດ້ເນາະ ເຂົ້າຂີ້ເຫຼັກ ຍັງບໍ່ໄດ້ຮອດ ກິນນົມກ່ອນເນາະ. ດຽວນ້ອງກິນເຂົ້າຂີ້ເຫຼັກຈັ່ງວ່າກັນນະ ເຫັນວ່າກໍໄດ້. ນີ້ພີ່ນ້ອງເອີຍ ປະໄວ້ນີ້ກ່ອນ. ຜົວໄປທາງໃດມື້ນີ້? ໄປແບກອ້ອຍ. ໄປຂຶ້ນອ້ອຍແຫຼະ? ໂດຍ. ໂອ້ ນອນນີ້ບໍ່ກັບຜົວແຕ່ລະຄືນນະ? ໂດຍ. ໃຜນອນບ່ອນນະ? ບໍ່ມີໃຜ. ໂອ້ ລາວວ່າໃຫ້ໄກ່ນອນ. ໂອ້ຍ ໃຫ້ກິນໄດ້. ເປັນໃດ ອາການແຂງແຮງຂຶ້ນແລ້ວຄູ່ມື້ນີ້? ຍ່າງໄດ້ແລ້ວ. ຍ່າງໄດ້ສະບາຍແລ້ວ. ໂດຍ. ເກັ່ງອີ່ຫຼີນ້ອງກະຕຸກນີ້ ເຂົ້າເລືອດເຂົ້າຢາງແລ້ວກໍຊິມີສີມີສັນຂຶ້ນເດ້ບາດນະ. ແຕ່ກໍຍັງເຫຼືອງຢູ່ເນາະ ເບົາລິ. ເຫຼືອງເລື່ອງໃດອັນນີ້? ເຫຼືອງ ເຫຼືອງນຳທຳມະຊາດຢູ່ ໄດ້ລູກໃໝ່ນີ້ບໍ່? ແມ່ນ ລາວຍັງບໍ່ຫັນປານໃດເດ້ ແຕ່ວ່າລາວກໍໄຄກວ່າເກົ່າ ສົບລາວກໍແຕ່ເກົ່າ ສົບລາວຈືດຈະແລ້ວແຈ້ວຢູ່ ນອນ ນອນກິ. ໂອ້ ດີແລ້ວ ຜົວໄປທຳງານ ປູ່ຍ່າກະເບິ່ງທ່າ. ເພິ່ນໄປໄດ້ສອງມື້ລະ. ເພິ່ນໄປໃສ? ໂດຍ. ໄປແຕ່ວານນີ້ພຸ້ນບໍ່ດຽວນີ້? ໂດຍ. ມື້ນີ້ກໍໄປອີກ? ໂດຍ. ອໍ ແລະພໍ່ນ້ອງຕຸກເດ້ ກັບແມ່ເຈົ້ານະຢູ່ໃສບັດນີ້? ເພິ່ນຢູ່ເທິງ. ຢູ່ເທິງໃດໆ ຂ້ອຍໄປຫາຄືບໍ່ເຫັນ. ບໍ່ເຫັນບໍ່? ຂ້ອຍໄປງານບໍ່ຈັກ ເພາະວານນີ້ເພິ່ນໄປຫາງານບໍ່? ແມ່ນ. ລາວໄປທຳງານແລ້ວບໍ່ດຽວນີ້? ກໍຍັງບໍ່ຮູ້ ເພິ່ນບໍ່ໄດ້ລົງມາແຕ່ເຊົ້າ. ອໍ ເປັນໃດ ຄົນ ສົ່ງເສື້ອບ່າວນີ້. ຮະ? ສົ່ງເສື້ອນ້ອງທູ. ນີ້ໄດ ຕັ້ງແຕ່ນ້ອຍໆພຸ້ນແຫຼະ 4 ປີ. ເບົາລິເອົາຊຸດມາໃຫ້ບໍ່ ເບົາລິ? ກະຜ້າອ້ອມ. ເປັນໃດນ້ອງຕຸກ ເພິ່ນກະຮູ້ດີຢູ່ບໍ່ກາງຄ່ຳກາງຄືນ? ຮູ້ ກິນນົມເຫຼັກກະຊອຍ. ວ່າດອກ ຄົນນ້ອຍກິນເຫຼັກແຕ່ຊອຍແລ້ວ. ເອົ້າ ເວົ້າດີບໍ່ດຽວນີ້? ເຮົາກິນນົມເຫຼັກກະຊອຍ. ປາດ ແຕ່ວ່າເປັນຕາຢ້ານກະເນາະ ເຮັດໃດຈັ່ງບໍ່ຄະລຳ? ເພິ່ນບອກໃຫ້ກິນນຳເນາະ. ເພິ່ນບອກໃຫ້ກິນ. ມີຫຍັງເຈົ້າຄະລຳນະ? ກິນໄດ້ເບິດ. ເອົາແລ້ວ ລະວັງໃດ. ຄະລຳແຕ່ ເຮົາໄດ້ກິນແຕ່ໝູ ແລ້ວກະໄກ່ ແລ້ວກະ ໄຂ່. ໄຂ່. ໄຂ່ນະກິນໄດ້ເນາະ. ໂດຍ. ໝູກິນໄດ້. ໂດຍ. ໄຂ່ນະກິນໄດ້. ໂດຍ. ແລ້ວກະ ບັດນີ້ໄປຈອບນ້ອງເຮົານີ້ໄປ. ໄປເຝົ້ານ້ອງເຮົາໄປລູກ ນ້ອງເຮົານອນຢູ່ລົດ. ມາໄດ້ຈັກຄົນ? ມາສີ່ ລູກຂ້ອຍຜູ້ນີ້ກັບຜູ້ນອນຢູ່ລົດຫຼັບ. ຄັນຕື່ນມາບໍ່ເຫັນຄົນນະໄຫ້ເລີຍ. ແມ່ຄາວຽກກໍເລີຍມານຳ. ຂາຍເຄື່ອງບໍ່? ປາດໂທ້ ດີໃຈແລ້ວ ເຫັນນ້ອງຕຸກເປັນແບບນີ້ບາດນະ. ຄົນນ້ອຍກໍຮູ້ໃຫ້ຈົບເຈືອ ບໍ່ໄຫ້ບໍ່ຮ້ອງກາງຄ່ຳກາງຄືນເນາະ. ຫາກະປຸກອາບນ້ຳແລ້ວ. ອາບນ້ຳໃຫ້ເພິ່ນແລ້ວບໍ່? ໂດຍ. ເປັນເສີຍເຈົ້າເນາະ. ປຸກເອົາ. ກໍພື້ນປູ່ຍ່າແລ້ວກໍເບິ່ງແຍງລູກໄດ້ດີຢູ່ໃດ໋ພີ່ນ້ອງເອີຍ. ໂຈະ ນັ້ນແລ້ວລູກເຕົ້າມາຢູ່ນຳ. ເພິ່ນກໍຕົ້ມນ້ຳໃຫ້ອາບ ແລ້ວກໍຕົ້ມນ້ຳໃຫ້ກິນ. ໂອ້ ສະແດງວ່າມີແຕ່ປູ່ກັບຍ່າເຈົ້ານະເຮັດນະເນາະ ເພາະວ່າຜົວເຈົ້າບໍ່ໄດ້ຢູ່ເດ້ ລາວມາກາງຄືນເດ້ເນາະ. ໂດຍ. ລາວຊິເບິ່ງກາງຄືນ. ແມ່ນແລ້ວ ດີແລ້ວ ໄປຫາເງິນນຳ ໃຜກໍເທົ່າກັນ. ເມື່ອຄືນນີ້ເພິ່ນນັ່ງເບິ່ງເຂົາຫຼີໄຟກ່ອນ. ແປງໜ່ວຍນັ້ນມາຊິເອົາສອງໄດ້ບາດ. ເຮັດຊິບໍ່ແພດເດ້ ລຸຍ. ໂອ້ ໂຕ ເຈົ້າຈະອຸກແລ້ວເຈົ້ານະ. ເລີ່ມອຸກເຕີບແລ້ວ ຄັນເວົ້າແນວນັ້ນ. ບຸນໄດ້ເທື່ອລະສອງເນາະ. ເອົາສອງຊອງເດ້. ຄັກແລ້ວເຮົາບາດ ຄັກຊິເອົາ ເດືອນລະພັນໄດ໋. ຖາມນ້ອງຕຸກໄດ້ໄໝ? ຈັ່ງເປັນອີ່ຫຼີເນາະນ້ອງຕຸກ. ມີແຕ່ວ່າແນວນັ້ນແຫຼະນ້ອງຕຸກ ແບບພັກຟື້ນໄປກາງຄ່ຳກາງຄືນ. ເຈົ້າອາບນ້ຳຮ້ອນບໍ່? ໂດຍ ໝໍບອກໃຫ້ອາບນ້ຳຮ້ອນ ເພິ່ນໂທມາບອກໃໝ່. ເພິ່ນໃຫ້ອາບນ້ຳຮ້ອນ. ໃຫ້ອາບນ້ຳກໍບໍ່ຮ້ອນປານໃດ ອາບນ້ຳຊິອຸ່ນ ໆ. ນັ້ນລະ ນ້ຳຮ້ອນ ໃຜຊິອາບໄດ້ເຈົ້າ. ຄັນອາບໄດ້ກໍບໍ່ແມ່ນນ້ຳຮ້ອນແລ້ວເນາະ. ນ້ຳອຸ່ນ ນ້ຳອຸ່ນແຫຼະເຈົ້າ. ໄປລວກເອົາຊັບປານນັ້ນ. ຮະ? ວ່າລວກເອົາຊັບປານນັ້ນ. ມຸ້ງນະມີແລ້ວເນາະ ມຸ້ງຄົນນ້ອຍນະ. ກໍຍັງບໍ່ມີແລ້ວ. ຜ້າອ້ອມເບບີ້ ເບບີ້ໄດ້ຊື່ຄົນ ນ້ອງລຳໄຍ ອ້າຍຊິເອີ້ນນ້ອງລຳໄຍເດີ. ໂດຍ. ເຂົ້າມາແຕ່ລະເທື່ອເດີ. ໂດຍ. ຊື່ນ້ອງຈັ່ງໃດ ຊື່ເພິ່ນນະ? ເອົ້າ ເຈົ້າຕັ້ງໃຫ້ ລຳໄຍ. ເຈົ້າຕັ້ງໃຫ້ນະ. ຮະ? ຊື່ລຳໄຍ. ນ້ອງລຳໄຍບໍ່? ໝາກເງາະເດ້. ບໍ່ແຫຼະ ອາໄສໂຄ່ງເດ້. ໂຄ່ງພໍ່ເນາະ. ໂດຍ. ເພາະວ່າມັນຈັ່ງອັນຄ້ຳຄູນ ເພິ່ນເວົ້ານະ ເວົ້າອີ່ຫຼີ ມັນເປັນແບບນີ້ ໂບລານເພິ່ນເວົ້ານະ ຖ້າລູກຜູ້ຊາຍລະໃຫ້ຕັ້ງໂຄ່ງພໍ່. ໂຄ່ງແມ່ຊິດອກ. ໂຄ່ງແມ່ ຖ້າລູກຜູ້ຍິງລະໃຫ້ໂຄ່ງພໍ່ ເພື່ອຫຍັງ? ເພື່ອໃຫ້ຢູ່ດີມີແຮງ ແບບວ່າຢູ່ເຢັນເປັນສຸກ ຄວາມໝາຍຂອງໂບລານເພິ່ນເນາະ ນ້ອງຕຸກ. ນີ້ສະບາຍແລ້ວເດ້ ໄດ້ລູກໄດ້ເຕົ້າຄອດມາ. ໂອ້ ແມ່ນບໍ່ໄດ້ເຂົ້າເລືອດເຂົ້າຢາງນີ້ ບໍ່ຢາກຄິດສະພາບເລີຍເນາະ ເວົ້າອີ່ຫຼີ. ແມ່ນ. ຈະຈື່ໄດ້ບໍ່ແມ່ເຈົ້ານະ? ຈື່ໄດ້ຢູ່. ເຈັບແຂນຂ້າງນີ້ເລີຍ. ເປັນຫຍັງຫັ້ນນະ? ຮະ? ເພິ່ນແທງ ເພິ່ນແທງ. ເພິ່ນເຂົ້າເລືອດ ມັນຍັງບໍ່ໄດ້ດີ ຄາວດຽວກໍດີແລ້ວ. ພັກຟື້ນແລ້ວເນາະ. ເກັ່ງເດ້ນີ້ ຄົນໂຕນ້ອຍໆເທົ່າຂີ້ຕານີ້ໄດ້ລູກ ສ່ຳນ້ອງຫຼອຍ. ເຈົ້າຮູ້ຈັກບໍ່ນ້ອງຫຼອຍ? ຮູ້ຈັກ. ຮະ? ຮູ້ຈັກ. ຮູ້ເສີຍ. ຮູ້. ຮູ້ຈັກວ່ານ້ອງຫຼອຍເດນີ້ນະ ເຈົ້າເຄີຍເຫັນບໍ່? ເຄີຍ. ຄືມາໄປຖ່າຍໄດ໋. ໂດຍ. ເປັນແນວໃດ ອັນຊຸມອ້າຍບໍ່ເຂົ້າມານີ້ ມີຄົນເຂົ້າມາຫາຢູ່ບໍ່? ມີແຕ່ບ່າວນີ້ເຂົ້າມາຫວ່າງເຊົ້ານີ້. ບ່າວລິ ບ່າວລິມາຈອບເທື່ອໜຶ່ງແລ້ວບໍ່ດຽວນີ້? ເຈົ້າຊວນຂ້ອຍມາເດ້ນີ້ ຂ້ອຍຈຶ່ງມາ. ໂຫດອີ່ຫຼີບ່າວລິນີ້ເນາະ. ເຮົາຖາມລາວ ບໍ່ເຫັນເຈົ້າແຕ່ເຊົ້ານີ້ລາວ ລາວໄປໃສແລ້ວວະ? ມື້ເຊົ້ານີ້ອ້າຍໄປອັນນັ້ນ ຫາເຊີດບໍ່? ໄປບ້ານນາເທິງ ໄປເບິ່ງເຮືອນປ້າແຕ໋ວ. ບ່າວຈ້ອຍໄດ້ວິວໜຶ່ງຫຼອກ 20 ນາທີ. ເວົ້າລິເບິ່ງ. ເອື້ອຍຈູລີບອກໃຫ້ໄປເບິ່ງງານແລ້ວ ຮອດໃສແລ້ວນະ. ໄດ້ໃກ້ຊິແລ້ວແລ້ວບໍ່? ຍັງ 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 ເພິ່ນຄາບຸນເພິ່ນເລີຍຢຸດ. ເມື່ອວານນີ້ເດ້ເນາະ. ບຸນທັງນັ້ນ. ເດືອນ 3 ຕິ ເມື່ອວານ. ເມື່ອວານນີ້ ເມື່ອຄືນນີ້ເພິ່ນເປີດເພງ ໂອ້ຍ ຕື່ນມາລະໄປເລີຍ ຜົວນະ ແຕ່ລະມື້ນະ. ເພິ່ນໄປເມື່ອ 7 ໂມງເຊົ້າ. ແພດໝໍເພິ່ນກໍບອກຢູ່ບໍ່ນ້ອງຕຸກ? ອ້າຍຊິບອກອັນນີ້ກໍບໍ່ແມ່ນໃຫ້ຄຽດ ເວົ້າພື້ນຄວາມຂີ້ດຽດຢາງອາຍ ຂໍໂທດນຳ FC ຫຼາຍໆ. ໂດຍ. ຢ່າໃຫ້ຜົວໃກ້ 3 ເດືອນ. ໂດຍ. ຈື່ໄວ້ເດີ. ໂດຍ. ອັນນີ້ກໍເພື່ອສຸຂະພາບຂອງເຈົ້າໄດ໋ ອ້າຍບອກນະ. ລາວເວົ້າບໍ່ຟັງລະໄມ້ແຂວນເສື້ອພາດໂລດເດີ. ໂດຍ. ໄດ້ສອງໜ່ວຍມາຊິເຂົ້າຂາກ້ອງນ້ອຍພ້ອມ. ອັນນີ້ກະບໍ່ແມ່ນວ່າອ້າຍທະລຶງນະ ແບບວ່າ FC ເພິ່ນຄອມເມັນບອກຫັ້ນນະ ເພິ່ນວ່າຫ້າມໃຫ້ຜົວໃກ້ເດີ ຈົນແມ່ດີເຊົາກ່ອນ ຖ້າມັນພາດມາລະມັນຊິໂຊເລີຍ ເຈັບໂຊເລີຍເດ້. ແບບບໍ່ຫັນບໍ່ແຮງເລີຍ ເລືອດຕົກຢາງອອກມາ. ໂອ້ ບໍ່ຄືເຈົ້າເນາະ ລູກຊາຍຫັ້ນເດ້. ໂດຍ. ບໍ່ຫຼໍ່ເທົ່າພໍ່ຕິ ຫຼືຫຼໍ່ກວ່າ? ບໍ່ຮູ້ ບໍ່ດັງເນາະ ບໍ່ຄື. ໜ້າເພິ່ນແຫຼມໆຊະ. ຄົນຈ່ອຍຫະ. ໂດຍ. ນີ້ນ້ອງຕຸກພີ່ນ້ອງ ເພິ່ນທວງລູກບ່າວວັດມານຳຫັ້ນເດ້. ເວລາແຕ່ຂ້ອຍບໍ່ມາ ເຈົ້າກະເອົາມຸ້ງກວບໄວ້ຢູ່ບໍ່ລູກນີ້? ແມງວັນເຂົ້າ ຍຸງນະຫາ ຍຸງນະຫາເຂົ້າ. ລະວັງແມງວັນ ພວກຍຸງເຂົ້າໄປຄົບ ໂອ້ຍ ອັນຕະລາຍແທ້ນັ້ນນີ້. ຍຸງເຂົ້າ ແມງວັນເຂົ້າເພິ່ນ ເມື່ອຄືນເພິ່ນໄຫ້. ລະວັງເຂົ້າໄປໄຂ່ໃສ່ສີບືນ້ອງ ລະວັງແທ້ໆໂຕນີ້. ແລ້ວກໍສິ່ງສຳຄັນນີ້ຍຸງ ຄັນຄົບເດັກນ້ອຍຊ່ຳນີ້ມັນຊິເປື່ອຍເລີຍ ຜິວໜັງຂອງນ້ອງຫະ. ເດ້ນະ ຂາດຢູ່ເດ້ ມຸ້ງຂາດ. ມຸ້ງຂາດບໍ່? ໂດຍ. ຕ້ອງໄດ້ຊື້ມຸ້ງໃໝ່ແລ້ວແບບນີ້ເນາະ. ໂດຍ. ອັນຕະລາຍແທ້ເດ້ນີ້. ດຽວໆໆ ມື້ໜ້າ ມື້ໜ້າ. ໂດຍ. ອາດຈະຊື້ເອົາອັນຜ້າອ້ອມພ້ອມ. ໂດຍ. ມຸ້ງພ້ອມ ເພິດ ແພມເພີດພ້ອມ. ໃຊ້ໄດ້ບໍ່ແພມເພີດ? ປ່ຽນຜ້າອ້ອມເອົາກໍ ໃຊ້ໄດ້. ນ້ອງເປື່ອຍໄດ໋ ໃຫ້ນ້ອງຈັກ 3 ເດືອນກ່ອນຢ່າງໜ້ອຍ. ໂດຍ. ມັນນ້ອຍແຮງໄດ໋ ຜິວນ້ອງອ່ອນໆໜຶ່ງໄດ໋ອັນນີ້ຮະ. ນີ້ກໍເປັນເງິນ FC ຜູ້ໃຫຍ່ໃຈດີເພິ່ນ. ໂດຍ. ເພິ່ນບອກໃຫ້ດູແລໃຊ້ຈ່າຍໃນເລື່ອງນີ້ ນ້ອງຕຸກເອີຍ. ໂດຍ. ກໍດີໃຈຢູ່ ເພິ່ນເບິ່ງແຍງ. ຮະ? ຜູກແຂນ. ວັນພຸດຜູກແຂນ. ໂດຍ. ແລ້ວບອກອ້າຍເລີຍບໍ່ນີ້? ໂດຍ. ບອກ FC ເລີຍນະ ເອົາ. FC ມື້ວັນພຸດ ແຜ່ FC ນີ້ແໝ ນ້ອງເມືອງເຄີນ ເອົາບອກ FC ແຜ່ຜູກແຂນນ້ອງເດີ ມື້ວັນພຸດ. ວັນພຸດ. ໂດຍ. ວັນທີເທົ່າໃດແລ້ວ? ບໍ່ຮູ້ແຫຼະ. ມານີ້ນະ ວັນທີ 23 ເປັນວັນສຸກ ວັນຈັນ ວັນຄານ ວັນພຸດ ຕົກວັນທີເທົ່າໃດ ເບົາຫຼີ 26 ບໍ່? ແລ້ວ ໄລ່ເບິ່ງເດີ 23 ແລ້ວກະ 28 23 ແລ້ວມື້ກີ້ 23 ແລ້ວກະ 24 25 26 ຕົກວັນທີ 26 ແລ້ວ ວັນພຸດເນາະ. 28 28 ມັນກໍເລີຍແຫຼະບັກຫຼ້າ. ເອົາ ຜູກແຂນເຮັດແບບໃດ? ເຮັດແບບວ່າເອົາໄກ່ເອົາຫຍັງບໍ່ ຫຼືວ່າໃດ? ເອົາໄກ່. ໄກ່ຜູກແຂນສູ່ຂວັນເລືອດຕົກຢາງອອກທຳມະດານີ້ເນາະ. ໂດຍ. ເຈົ້າ. ຜູກຢູ່ໃສແລ້ວ? ຢູ່ນີ້ບໍ່ ຫຼືວ່າເພິ່ນຜູກຢູ່ເຮືອນເຈົ້າເອງ? ຜູກຢູ່ນີ້. ອໍ ນ້ອງ 29 ຊິດອກ. ນ້ອງຊິຢູ່ນີ້. ຮະ? ວັນທີ 29. ອັນໃດ? ວັນພຸດ. ວັນພຸດຫັ້ນໃດ? ເດືອນ 2 ບໍ່ ເດືອນ ວັນນີ້ວັນສຸກ ວັນເສົາ ວັນອາທິດ ຈັນ ຄານ ພຸດ ເມື່ອກີ້ນັ້ນເວົ້າດາດເນາະ 29 28 28 ເດ້. ວັນສຸກເນາະ. ວັນສຸກ 23 ແລ້ວ 24 25 26 27 28 28 ແມ່ນຄວາມເມື່ອກີ້. 29 ອັນນີ້. ຮະ? ແມ່ນບໍ່? ມັນເພິ່ນນະ ນີ້ ເລີກງານລົງມາເດີ. ໂອ້ ບໍ່ຖືກຈັກຄົນ ບໍ່ຖືກຈັກຄົນຊະ. ຊ່ຳນີ້ກໍໄດ້ຈົນໄດ້ເປີດອັນປະຕິທິນ. ວັນທີ 29 ພີ່ນ້ອງ FC ເບິດສຸຄົນເດີ ຜູກແຂນນ້ອງຕຸກ ໃຫ້ຢູ່ດີມີແຮງ ເວົ້າງ່າຍໆຊະ ສູ່ຂວັນອອກຄຳເນາະ. ແມ່ນໂບລານເຮົາກໍໄດ້ ມັນເປັນຮີດເປັນຄອງ ໄດ້ເຮັດເບິດຄູ່ຄົນແລ້ວແບບນີ້ນະເນາະ. ໂດຍ. ເມື່ອຄືນນີ້ຫຼາຍຄົນນະມາຫຼິ້ນໄພ້. ມາຫຼິ້ນໄພ້ບໍ? ເຂົາເຈົ້າມາອັນງານກຳ ເວົ້າງ່າຍໆຊະ. ໂດຍ. ໂອ້ ສຽງປາກຍ່ອຍ ໆ. ດີແລ້ວ ມີຄົນມາອຸ່ນ ຈັ່ງບໍ່ຢ້ານເນາະ ບ່າວໂອລິ. ແມ່ນ. ມັນແນວມັນ ບ້ານເມືອງປະເທດລາວເຮົາ ເປັນໝາກແຕງ ເປັນເຄື່ອງກິນຂອງຢູ່ແບບນີ້ນີ້ ເຈົ້າເກັບໄວ້ໃສນີ້? ຕູ້ເຢັນບໍ? ໂດຍ. ເອີ ໄຄຢູ່ ມີຕູ້ເຢັນ ພໍບໍ່ຫິວເນາະ. 25 ນາທີໜຶ່ງຄັ້ງ ເບົາລິເບິ່ງຜູ້ດຽວ. ບໍ່ຈ່ອຍບໍ? ຕົນບໍ່ຈ່ອຍເດ້ບາດນີ້ເນາະ. ບໍ່ຈ່ອຍລາວຄືບໍ່ມານຳ? ລາວອັນນັ້ນ ລາວໄປທາງອື່ນ. ໂທຫາລາວກ່ອນຂ້ອຍ. ໂທຫາລາວເຮັດຫຍັງ? ດີໃຈແລ້ວເຫັນນ້ອງຕຸກຫັນແຂງແຮງແບບນີ້ ຫຼັບກໍສະດວກສະບາຍຢູ່ບໍ່ນ້ອງຕຸກ? ແມ່ນ. ອໍ ເຈົ້າ ບໍ່ຢາກໄຫ້ປານໃດ. ຢູ່ໂຮງໝໍຊະ ຄາວດຽວໄຫ້. ເຈົ້າກິນເຂົ້າຫຍັງນ້ອງຕຸກ? ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າໜຽວ. ໂອ້ ເວົ້າໄດ້ ຢາກໃຫ້ກິນເຂົ້າເຈົ້າ ຖ້າມີເຂົ້າເຈົ້ານ້ອງຕຸກເອີຍ ມັນຊິ ລະບົບຂັບຖ່າຍເຮົາຊິມັນງ່າຍ ເຮົາຍັງ ບໍ່ມີເຂົ້າເຈົ້າ ບໍ່ມີເຂົ້າເຈົ້າ. ໂດຍ. ກໍເລີຍກິນເຂົ້າໜຽວ. ໂດຍ. ກິນເຂົ້າກັບຫຍັງບາດນີ້? ກັບຊີ້ນໝູ. ກັບຊີ້ນແຫ້ງໝູ. ກໍເບິດແລ້ວ. ກໍດີແລ້ວ ເຈົ້າກໍໄດ້ເດ້ ອ້າຍຊື້ມາຢູ່ນີ້. ໂດຍ. ເຈົ້າກໍຕົ້ມກິນໃສ່ຜັກຄືອ້າຍເວົ້າຫັ້ນແຫຼະ. ໂດຍ. ຜັກກໍເບິ່ງແດ່ບັກຫຼາຍໆໜຶ່ງ ໂລໜຶ່ງກໍໄດ້ປັດເຕີ ມື້ນີ້ເວົ້າເລະ ໂລໜຶ່ງນະ ກາດຂາວນະ. ເພິ່ນແຖມໃຫ້ຫົວໜຶ່ງ. ໂພດເຕີບ ອັນນີ້ກໍໄດ້ ບອກໃຫ້ເອົາໂລດຽວ ພັດຫິ້ວຈົນຊິບໍ່ໄດ້ ເພິ່ນຂາຍກໍໄດ້ນະ. ໃສ່ຕູ້ເຢັນໄວ້ເນາະ. ເອີ ໃສ່ຕູ້ເຢັນໄວ້ຕົ້ມກິນເດີນີ້. ໂດຍ. ເຈົ້າໄດ້ໄຂ່ມາ ເຈົ້າກໍຕົ້ມໃສ່ໄຂ່ໄດ້ ຜັກກາດຂາວນະນ້ອງຕຸກ. ໂດຍ. ນີ້ ໝູນີ້ຜ່ານຕົ້ມໃສ່ອັນນັ້ນ ແລ້ວກໍວຸ້ນເສັ້ນ ຖ້າເຈົ້າເຄີຍເຮັດນະ ມັນຊິແຊບ. ຍ່າກໍຕົ້ມແຊບ. ເຂົາເຈົ້າເອີ້ນຕົ້ມຈືດ. ໂດຍ. ແລ້ວອັນນີ້ກໍຈ້ຳເກືອກິນກັບເຂົ້າໝາກແຕງນີ້ ມັນຊິມີເຫື່ອມີແຮງຂຶ້ນເນາະ. ເອົາ ຄັນຊັ້ນ ອ້າຍຊິໄດ້ຈົບຄລິບລົງແລ້ວ. ໂດຍ. ເດີນ້ອງຕຸກ ມີແຕ່ວ່າເບິ່ງລູກດີໆ ຢ່າໃຫ້ຍຸງຂົບ. ໂດຍ. ມົດບໍ່ໃຫ້ໄຕ່ ໄຮບໍ່ໃຫ້ຕອມໃດ໋. ໂດຍ. ໄດ້ເຂົ້າມາລະ ໄດ້ລູກສາວເນາະ. ໂດຍ. FC ກໍຫຼາຍຄົນຄອມເມັນມາ ພີ່ນ້ອງເອີຍ ວ່າຍິງຫຼືຜູ້ຊາຍ ຜູ້ບໍ່ທັນຕິດຕາມຕັ້ງແຕ່ທຳອິດທຳອໍ ເພິ່ນເຫັນແລ້ວຫາກໍມາເບິ່ງກໍມີ. ຜູ້ຍິງ ພີ່ນ້ອງເອີຍ ຊື່ນ້ອງລຳໄຍ ໄຫທອງຄຳ ແນ່. ເອົາ ໂອເຄ ບາດນີ້ ຄລິບນີ້ກໍໄດ້ ຈຳກັນ ຈົບພຽງເທົ່ານີ້. ເກີດພ້ອມກັນກັບຫົວລາຍ ຫົວລາຍ. ສະບາຍດີນ້ອງຕຸກ. ໂດຍ ສະບາຍດີ. ນ້ອງຕຸກ ເລີນອັນ ຫົວລາຍ 3-4 ປີນະ. ເລີນເມື່ອກີ້ 5 ປີ. 10 ປີ ເມື່ອກີ້ນະ. ໂດຍ. ບໍ່ 9 ປີ. ສ່ຳກັນກັບຕິກ. ແມ່ນເນາະ. ເອົ້າ ເວົ້າຫຼາຍຍືດຍາວ ຊິໄດ້ຈົບຄລິບລົງພຽງສ່ຳນີ້ສາກ່ອນ ບາດນີ້ພີ່ນ້ອງເອີຍ. ໂອ້ ເມື່ອກີ້ໄປແມ່ໄປເຝົ້ານ້ອງເຮົານະ ນ້ອງເຮົານອນຢູ່ລົດນະ. ໄປລູກໄປ. ນີ້ແຫຼະພີ່ນ້ອງເອີຍ ປູ່ເພິ່ນກະຫົດນ້ຳແຖວນີ້ ບໍ່ໃຫ້ມັນໄງ່ລູກໃພ້ເພິ່ນຕົ້ມກິນຫັ້ນເດ້. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີບາດນີ້. ສຳລັບຄລິບນີ້ທາງບ່າວບັດກໍຊິໄດ້ຂໍຈົບຄລິບລົງແລ້ວພີ່ນ້ອງເອີຍເນາະ. ເອົາ ຄລິບໜ້າຈຶ່ງພົບພໍ້ກັນເດີບາດນີ້.